ຮຽນພີ່ນ້ອງປະຊາຊົນລາວພາຍໃນ ແລະ ໃນທົ່ວໂລກທີ່ນັບຖື. ຖະແຫຼງການວັນນີ້ຈະຂໍອະທິບາຍໃຫ້ພີ່ນ້ອງປະຊາຊົນລາວໄດ້ຊາບເຖິງທີ່ມາຂອງເຫດການວັນທີ 2 ທັນວາ ຂອງພັກປະຊາຊົນປະຕິວັດລາວ ແລະ ຈະຂໍເລີ່ມຕົ້ນຈາກຄຳວ່າ ໜຶ່ງ ເປັນຫຍັງວັນທີ 2 ທັນວາຈຶ່ງເປັນວັນໂສກນາດຕະກຳຂອງຊາວລາວທັງປະເທດ? ສອງ ເປັນຫຍັງຊາວລາວຫຼາຍແສນຄົນ ພ້ອມດ້ວຍການຈັດຕັ້ງທີ່ປະເທດທີສອງ ແລະ ທີສາມ ຈຶ່ງທຳການປະນາມລະບອບຄອມມູນິດໃນລາວ? ສາມ ເປັນຫຍັງລາວຈຶ່ງມີການອົບພະຍົບໄປອາໄສຢູ່ຕ່າງແດນ? ຈະຂໍຮຽນໃຫ້ທ່ານຊາບ ແລະ ເຂົ້າໃຈເພີ່ມອີກວ່າ ວັນທີ 2 ທັນວາຍັງເປັນວັນທີ່ກຸ່ມຜູ້ນຳລາວສູນເສຍສິດເສລີພາບ ແລະ ຕ້ອງຝືນໃຈຕໍ່ຄວາມຄິດສ່ວນຕົວ, ຈະຕ້ອງສາບານຕົວມີໜ້າທີ່ຮັບຜິດຊອບ, ຈົງຮັກພັກດີ, ຊື່ສັດຕໍ່ອຳນາດການປົກຄອງຢ່າງໝົດໃຈ. ຂໍຮຽນໃຫ້ພີ່ນ້ອງປະຊາຊົນລາວທັງພາຍໃນ ແລະ ໃນທົ່ວໂລກຊາບເຊັ່ນດຽວກັນວ່າ ຕາບໃດທີ່ປະເທດລາວຍັງບໍ່ກັບຄືນສູ່ລະບອບປະຊາທິປະໄຕອັນແທ້ຈິງ, ເພື່ອຄືນຄວາມເປັນທຳໃຫ້ແກ່ຄົນລາວທັງແຜ່ນດິນ, ການຕໍ່ສູ້ເພື່ອປົດແອກຈາກລັດທິຄອມມູນິດລາວຫວຽດຍັງຈະສືບຕໍ່ຢ່າງບໍ່ຢຸດຢັ້ງ ແລະ ຍັງຈະສືບຕໍ່ຈາກລຸ້ນຕໍ່ລຸ້ນ ຈົນກວ່າຈະເຖິງເປົ້າໝາຍຄວາມສຳເລັດ. ດັ່ງທີ່ປາກົດການໃນປັດຈຸບັນ ຄືສົງຄາມຂະຫຍາຍອຳນາດລ່າເມືອງຂຶ້ນຂອງຝ່າຍຕົງກັນຂ້າມ ຈຶ່ງເປັນສາເຫດໃຫ້ໂລກເສລີນິຍົມຂະຫຍາຍຕົວເພື່ອຜັກດັນອຳນາດເຖື່ອນຂອງລັດທິຄອມມູນິດໃຫ້ຢູ່ໃນຂີດຄວາມສັນຕິຂອງບັນດາປະເທດທີ່ຢູ່ຮ່ວມໂລກ. ຈະຂໍນຳລາຍລະອຽດມີດັ່ງນີ້. ວັນທີ 2 ທັນວາ ເປັນວັນທີ່ພັກປະຊາຊົນປະຕິວັດລາວປະກາດວັນແຫ່ງໄຊຊະນະຂອງຂະບວນການແນວລາວຮັກຊາດ ຫຼື ພັກຄອມມູນິດລາວ ທີ່ໄດ້ຮັບການສະໜັບສະໜູນຈາກພັກຄອມມູນິດຫວຽດນາມ ທີ່ຕ້ອງການຍຶດເອົາແຜ່ນດິນລາວທີ່ປົກຄອງດ້ວຍລະບອບລາຊະອານາຈັກລາວ ອັນມີລາຊະວົງລາວເປັນປະມຸກຊາດມາຫຼາຍສະຕະວັດສືບຕໍ່ກັນມາ ແລະ ປົກຄອງປະເທດດ້ວຍຫຼັກປະຊາທິປະໄຕອັນແທ້ຈິງ. ວັນທີ 2 ທັນວາ 1975 ຖືວ່າເປັນວັນທີ່ປະເທດຖືກຍຶດດ້ວຍການໃຊ້ເລ່ກົນຫຼອກລວງ ປົກປິດຄວາມຈິງ ເພື່ອນຳເອົາປະຊາຊົນລາວທີ່ບໍ່ມີສ່ວນກ່ຽວຂ້ອງໃຫ້ການສະໜັບສະໜູນໃນການປົດປ່ອຍປະເທດໃຫ້ເປັນສົມບັດຂອງພັກຄອມມູນິດ ໂດຍໃຊ້ການປະນາມໃສ່ຮ້າຍປ້າຍສີລະບອບລາຊະອານາຈັກລາວຢ່າງໄຮ້ຄຸນນະທຳ. ດັ່ງທີ່ຂ້າພະເຈົ້າຈະນຳເຫດການການເປັນມາເລົ່າສູ່ທ່ານຟັງໃຫ້ເຂົ້າໃຈເຖິງຈຸດປະສົງ ແລະ ທາດແທ້ຂອງລະບອບຄອມມູນິດ. ວັນທີ 2 ທັນວາ 1975 ເປັນວັນແຫ່ງໂສກນາດຕະກຳຂອງປະຊາຊົນລາວທັງປະເທດ ແລະ ເປັນການໂຄ່ນລົ້ມລາຊະບັນລັງ ແລ້ວປະກາດສະຖາປະນາປະເທດເປັນສາທາລະນະລັດປະຊາທິປະໄຕປະຊາຊົນລາວ. ເຫດການດັ່ງກ່າວນີ້ແມ່ນເລີ່ມຈາກການສິ້ນສຸດສົງຄາມຂອງການຍຶດຄອງຫວຽດນາມ ແລະ ການໂຄ່ນລົ້ມລະບອບລາຊະອານາຈັກກຳປູເຈຍ ທີ່ທັງສອງປະເທດປົກຄອງດ້ວຍລະບອບປະຊາທິປະໄຕຢ່າງແທ້ຈິງ. ເຫດການໄດ້ຜ່ານໄປທີ່ປະເທດລາວ ພັກຄອມມູນິດໄດ້ທຳການທັບມ້າງລັດຖະບານປະສົມເງື່ອນໄຂສ້າງຄວາມສາມັກຄີປອງດອງຊາດໃນວັນທີ 2 ທັນວາ 1975. ຕໍ່ມາພັກຄອມມູນິດລາວໄດ້ຍຶດອຳນາດ ແລະ ລົບລ້າງລະບອບລາຊາທິປະໄຕທັນທີທັນໃດ ກໍໄດ້ປະກາດສະຖາປະນາປະເທດສາທາລະນະລັດປະຊາທິປະໄຕຂຶ້ນມາເພື່ອຕົບຕາປະຊາຊົນ. ເດືອນພຶດສະພາ 1975 ຫວຽດນາມໃຕ້ ແລະ ກຳປູເຈຍໄດ້ຕົກຢູ່ໃນພາຍໃຕ້ການຍຶດອຳນາດຂອງພັກຄອມມູນິດ. ຕໍ່ມາເດືອນເມສາ ປະເທດລາວໄດ້ລົງມະຕິລົບລ້າງລັດຖະບານປະສົມຂອງເຈົ້າສຸວັນນະພູມາ ແລະ ກ່ອນໜ້ານັ້ນ ສະຫະລັດອາເມລິກາໄດ້ຖອນກອງທະຫານອອກຈາກລາວຕາມສັນຍາທີ່ກຸງເຈນີວາ 1962. ວັນທີ 9 ພຶດສະພາ ລັດຖະມົນຕີຝ່າຍຂວາຫ້າທ່ານໄດ້ລາອອກຈາກຕຳແໜ່ງ. ໃນນາທີຕໍ່ມາ ພັກຄອມມູນິດໄດ້ມີການແຕ່ງຕັ້ງຜູ້ຮັບໜ້າທີ່ກະຊວງປ້ອງກັນປະເທດ ເພື່ອບັນຊາການຕາມແນວທາງຂອງພັກຄອມມູນິດ. ວັນທີ 29 ພະຈິກ ພະເຈົ້າມະຫາຊີວິດໄດ້ຖືກບັງຄັບໃຫ້ສະຫຼະບັນລັງ. ວັນທີ 2 ທັນວາ ພັກປະຊາຊົນປະຕິວັດລາວໄດ້ປະກາດ ຍົກເລີກລະບອບລາຊາທິປະໄຕ ແລະ ປະກາດນຳເອົາລະບອບປະຊາທິປະໄຕຂອງປະຊາຊົນລາວຂຶ້ນມາແທນ ແລະ ຕໍ່ມາເຈົ້າສຸພັນນະວົງກໍໄດ້ສາບານຕົວຂຶ້ນດຳລົງຕຳແໜ່ງເປັນປະທານປະເທດ ແລະ ທ່ານໄກສອນ ພົມວິຫານ ເປັນເລຂາທິການໃຫຍ່ຂອງພັກປະຊາຊົນປະຕິວັດລາວ. ການປະຕິວັດຄັ້ງປະຫວັດສາດນີ້ໄດ້ພາໃຫ້ຊາວລາວຈຳນວນຫຼາຍແສນຄົນຕ້ອງເອົາຕົວອອກໜີຈາກປະເທດໄປເພິ່ງປະເທດໄທ ແລະ ມາເຖິງວັນນີ້ປະເທດລາວໄດ້ຕົກຢູ່ໃນພາວະເສດຖະກິດຕົກຕ່ຳ ແລະ ບໍ່ແນ່ນອນ ດັ່ງທີ່ເປັນຢູ່ໃນທຸກວັນນີ້. ພາກສ່ວນທີ່ຍັງໃຊ້ຊີວິດໃນປະເທດກໍຖືກຈັບກຸມໄປຄຸມຂັງ ສົ່ງໄປທີ່ຄ້າຍສັບປະທຸກ ຄຸກສຳມະນາຫຼາຍແຫ່ງຕາມຈຸດຕ່າງໆຂອງປະເທດ ຫຼື ທຳການສັງຫານຕາມມະຕິຄຳສັ່ງຂອງພັກຄອມມູນິດຫວຽດນາມ ບົງການຢູ່ເບື້ອງຫຼັງ. ໃນນັ້ນມີຄອບຄົວຂອງລາຊະວົງລາວລ້ານຊ້າງຮົ່ມຂາວຫຼາຍພະອົງ ແລະ ຕິດຕາມໄປດ້ວຍຂ້າລາຊະການຊັ້ນຜູ້ໃຫຍ່, ນາຍ ແລະ ພົນທະຫານ, ຕຳຫຼວດ, ຕະຫຼອດທັງພີ່ນ້ອງປະຊາຊົນລາວທີ່ບໍ່ມີຄວາມຜິດແຕ່ຢ່າງໃດ. ທ່ານທີ່ນັບຖືທັງຫຼາຍ, ສະຫຼຸບແລ້ວ ລັດຖະບານ ສປປ ລາວ ບໍລິຫານປະເທດມາເປັນເວລານານເຖິງ 47 ປີ, ແມ່ນການປົກຄອງດ້ວຍລະບອບບໍ່ມີຕົວຕົນ ແລະ ເປັນລະບອບເຫັນແກ່ຕົວ, ເຊິ່ງຢູ່ພາຍໃຕ້ຮົ່ມເງົາການຊີ້ນຳຂອງພັກຄອມມູນິດ ທີ່ມີຫວຽດນາມເໜືອເປັນເຈົ້າການໃນການບໍລິຫານປະເທດ. ຕະຫຼອດໄລຍະຂອງການບໍລິຫານປະເທດ, ປະຊາຊົນລາວຫຼາຍລ້ານຄົນໄດ້ຮັບຄວາມທຸກທໍລະມານທາງດ້ານຈິດໃຈ, ຂາດທີ່ເພິ່ງ, ຂາດການຮັບຜິດຊອບຕໍ່ການດຳລົງຊີວິດຂອງປະຊາຊົນ. ຊຶ່ງເຮົາຈະເຫັນໄດ້ໃນປັດຈຸບັນຄື ລັດຖະບານບໍ່ຕ້ອງການໃຫ້ປະຊາຊົນມີປາກສຽງຕໍ່ວ່າທັກທ້ວງໃນພາກການກະທຳຂອງພັກ ຫຼື ຂອງເຈົ້າໜ້າທີ່ພະນັກງານທີ່ຮັບຜິດຊອບຕໍ່ຂະແໜງການຕ່າງໆ ຢ່າງໄຮ້ຄຸນສົມບັດ. ນອກຈາກນັ້ນກໍຍັງມີການຂົ່ມຂູ່ປາບປາມປະຊາຊົນດ້ວຍການໂຍນຄວາມຜິດດ້ວຍເຫດຜົນຕ້ານພັກ ແລະ ຕ້ານອຳນາດການປົກຄອງທ້ອງຖິ່ນເປັນສ່ວນຫຼາຍ. ດັ່ງນີ້ ພວກເຮົາໃນນາມລັດຖະບານແຫ່ງພະລາຊະອານາຈັກລາວສະໄໝຮື້ຟື້ນ ພ້ອມດ້ວຍປະຊາຊົນລາວຜູ້ທີ່ຮັກຊາດທັງຫຼາຍ ຈຶ່ງຂໍປະນາມລະບອບການປົກຄອງຂອງລັດທິຄອມມູນິດທີ່ສ້າງຄວາມເດືອດຮ້ອນ. ຈົ່ງໄດ້ຢຸດເຊົາການກະທຳດ້ວຍວິທີການຕ່າງໆ ໃນເຄື່ອງແບບ ແລະ ນອກເຄື່ອງແບບ, ພ້ອມດ້ວຍຄືນຄວາມເປັນທຳໃຫ້ແກ່ປະຊາຊົນລາວຢ່າງທົ່ວເຖິງ. ດ້ວຍຄວາມນັບຖືມາຍັງທຸກທ່ານ. ສັນຕິພາບຢູ່ໃສ? ຢູ່ທີ່ຫົວໃຈ ປາຍປືນ ຫຼືເທິງກະດາດ ບ້ານເມືອງເຮືອນຊານ ທະຫານຂອງຊາດ ພົບແຕ່ຄວາມພິນາດ ປະຫັດປະຫານຈິງໃສ. ໂລກເຂົາລືຊາ ລາວເຮົາກໍເຫັນ ຜູ້ໃດກໍເຫັນ ລາຍເຊັນຂອງທັງສອງຝ່າຍ. 22 ກຸມພາ 73 ຈຳໄດ້ ນັດຢຸດຍິງຄັ້ງໃຫຍ່ ທົ່ວໄປໃນລາຊະອານາ ບໍ່ເຖິງຊົ່ວໂມງ ຝ່າຍກົງກັນຂ້າມ ລັ່ນປືນກະໜ່ຳ ຢຽບຍ່ຳທຳລາຍສັນຍາ ເມິກຍັງບໍ່ແຫ້ງ ກັ່ນແກ້ງບຸກລຸກເຂົ້າມາ ບໍ່ນັບຖືສັດຈະວາຈາ ບໍ່ຫົວຊາສັນຍາທີ່ເຊັນ. ສັນຕິພາບຢູ່ໃສ? ຢູ່ກັບຝ່າຍໃດ? ຍາມໃດນໍຈຶ່ງຈະເຫັນ? ໂລກເຂົານິນທາວ່າລາວລວງເລ່ນ ແຍ່ງສິ່ງດີສິ່ງເດັ່ນ ຈຶ່ງເຫັນແຕ່ຄວາມວອດວາຍ. ຂ້າມ ລັ້ນປືນກະໜ່ຳ ຢຽບຍ່ຳທຳລາຍສັນຍາ ເໝິກຍັງບໍ່ແຫ້ງ ກັ່ນແກ້ງບຸກລຸກເຂົ້າມາ ບໍ່ນັບຖືສັດຈະວາຈາ ບໍ່ຫົວຊາສັນຍາທີ່ເຊັນ. ສັນຕິພາບຢູ່ໃສ ຢູ່ກັບຝ່າຍໃດ ຍາມໃດນໍຈຶ່ງຈະເຫັນ ໂລກເຂົານິນທາວ່າລາວລວງເລ່ນ ແຍ່ງສິ່ງດີສິ່ງເດັ່ນ ຈຶ່ງເຫັນແຕ່ຄວາມວອດວາຍ.